ຂອງຊິໄປຝາກບ່າວສຸກກັບສາວນ້ອຍພີ່ນ້ອງ. ແມ່ໄກ່ບໍ່ໄດ້ຊ້ຳ ບໍ່ໄດ້ໄປເກັບເນາະ ໄວ້ໂອກາດໜ້າຊະ. ມາຮອດແລ້ວພີ່ນ້ອງເອີຍ ຮອດໜ້າໃນເນາະ. ກ່ອນຊິໄປສະຫວັນຕັດເດີ ຢ້ານໄປພໍ້ໝູ່ນາງງາມແລ້ວ ໂອ້ຍ. ເຢ້ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ມາແລ້ວ ທຸກຄົນ. ໃສ່ຂອງຝາກຂ້ອຍ ອັນນີ້ກໍຂອງຝາກ ໃສ່ອີ່ຫຍັງ ຕົວນີ້ບໍ່ກ່ຽວເຮີ້ຍ ຕົວນີ້ ນີ້ເດ້ ນີ້ ຫຼອກດິນ ຫຼອກດິນບໍ? ຊິພັກໃນໃສ? ຕາໂຂ ສາວນ້ອຍກໍຕ້ອງເຄີຍເຫັນ ເຫັນແຕ່ໃນຄລິບ ເບິ່ງ ພີ່ນ້ອງ ກິນເຝີຈ້າ ກິນເຝີ. ຝົນຕົກຝົນດິນພີ່ນ້ອງເອີຍ ບັນຍາກາດເນາະ ຝົນຕົກຢູ່ຊູມື້ຊູເວັນ. ມັນບໍ່ໝົດຄຶ້ມບໍ່? ບໍ່ ລໍແຫຼະ ລໍຢູ່ຈ້ະ. ເຮໂລ ສະບາຍດີ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນເດີ. ມື້ນີ້ກະມາຢູ່ກັບນ້ອງລັດ ແລະກະອ້າຍຄຳແສງພີ່ນ້ອງ ຊິພາກັນເດີນທາງພີ່ນ້ອງ. ກ່ອນອອກເດີນທາງກະເຕີມພະລັງກ່ອນເນາະ ຝົນກະແຮງຕົກແຮງດິນພີ່ນ້ອງເອີຍ. ມາແວະກິນເຝີ ຮ້ານດັງຮ້ານແຊບວ່າຊັ້ນຊະ. ຮ້ານນີ້ແຊບແຮງ ສາວນ້ອຍເພິ່ນມາກັບນ້ອງລັດເບິ່ງນະ. ໂອ້ ແຊບເຮີ້ຍ ເພິ່ນວ່າຄືແຊບແທ້ ສົດຈົນນ້ຳບໍ່ຍັງພີ່ນ້ອງ. ຈະມາກັບໃຜ? ໄປທ່ຽວ. ທ່ຽວເບິ່ງໃດ? ທ່າແຕ່ຮຽນ. ທ່າແຕ່ຮຽນ. ຈະແມ່ນຈະເອົາຜູ້ສາວມານຳບໍ່? ກໍມີນຳແຫຼະ. ເອີ ຄືຫວານໃດ ຫວານໃດ. ກໍເບິ່ງໜ້າຕາເຂົາຕິ. ຜູ້ນັ້ນຫັ້ນບໍ່ ຜູ້ຈ່ອຍໆຫັ້ນບໍ່? ທັງຜູ້ຈ່ອຍທັງຜູ້ຕຸ້ຍ. ເອີ ມີທັງຜູ້ຈ່ອຍຜູ້ຕຸ້ຍ. ເອີ ງາມບໍ່ ງາມບໍ່? ພໍເບິ່ງຢູ່. ງາມ ງາມຄືຂ້ອຍຢູ່ບໍ່? ບໍ່ງາມສ່ຳເຈົ້າດອກ. ເອີ ຢູ່ເພິ່ນນະລະວ່າ. ຢອກໆ ພີ່ນ້ອງ ເອົາເລື່ອງຈິງມາຢອກວະນີ້. ບ່າວຄຳແສງກະສັ່ງເຝີໝູກອບ ນ້ອງລັດກະສັ່ງເຂົ້າປຽກເສັ້ນ ຫຼືວ່າເສັ້ນກ໋ວຍຈັບຢວນເນາະ ເພາະວ່ານ້ອງລັດມັກເສັ້ນກ໋ວຍຈັບຢວນແຮງ. ອັນນີ້ກະຂອງຊິໄປຝາກບ່າວສຸກກັບສາວນ້ອຍພີ່ນ້ອງ. ແມ່ໄກ່ບໍ່ໄດ້ຊ້ຳ ບໍ່ໄດ້ໄປເກັບເນາະ ໄວ້ໂອກາດໜ້າຊະ. ຊິຝາກໄວ້ໃຫ້ ຊິຝາກໄວ້ເຮືອນອ້າຍດອນຫັ້ນແຫຼະ ບ່າວສຸກອອກມາເອົາເອງເດີ. ບໍ່ໄດ້ເຂົ້າໄປ ເພາະວ່າຝົນມັນຕົກແດ່ ມັນຈືນວ່າຊັ້ນຊະ. ບໍ່ຢາກໄປໄກ ແຕ່ກະຟ້າວເມືອປາກເຊ ເມືອປ່ຽນດອກແກ້ວແດ່ພີ່ນ້ອງ. ຊິມດອກ ຄືປຸງຫຼາຍເທື່ອແທ້. ຖ້າບໍ່ປຸງກໍແຊບແລ້ວນີ້. ແຕ່ບໍ່ມີພິກໄທນະ. ມີຕົວລະ ນີ້ເດ້. ເອີ ອັນບັກໃຫຍ່ ສາຍພິກໄທພີ່ນ້ອງ. ພວກເຮົາໄປໃສນີ້ ເປັນຕາຢ້ານເຂົາລຸກພີ່ນ້ອງ. ພິກໄທໃສ່ແທ້ໃສ່ວ່າພີ່ນ້ອງ. ອັນນີ້ເຄື່ອງປຸງ. ເຂົາບໍ່ຢາກກິນເຜັດເລີຍ. ບັນຍາກາດຮ້ານນີ້ແຊບ. ຝົນຕົກພີ່ນ້ອງເອີຍ ຝົນຕົກຕະຫຼອດ ຍ້ອຍຕະຫຼອດ. ຄືເວັນ ມື້ເຊົ້ານີ້ຫົວແລ້ວເປັນຄືແຫຼະ. ຄັນບໍ່ຈຳເປັນອີ່ຫຼີ ຄຳແສງບໍ່ເມືອຊັ້ນນີ້ ບໍ່ໄດ້ຢາກເມືອຈັກລິດ. ມັນປຽກ ມັນຈືນ ມັນເດີນທາງຍາກວ່າຊັ້ນຊະ. ໄປຫາຖ່າຍຄລິບຈັບປາມື້ນີ້ເດີ ຈັບປາຫ້ວຍ. ຊ່ວງນີ້ບໍ່ເຮົາທົ່ວ ຫຼືວ່າເດືອນກ່ອນເນາະ. ບໍ່ແມ່ນ ເດືອນກ່ອນ ເດືອນ ເດືອນນີ້ກໍຍັງບໍ່ທັນໄດ້ມາຢູ່ນີ້. ເຮົາທົ່ວເບິ່ງປີກາຍພີ່ນ້ອງ ແຕ່ວ່າປີນີ້ບໍ່ໄດ້ໄປ. FC ຂໍມາຫຼາຍຄົນແຮງວ່າໃຫ້ນ້ອງລັດກັບຄຳແສງໄປທົ່ວແດ່ ແລ້ວວ່າແນວໃດ ທົ່ວເຮົາ ໄປທົ່ວຢູ່ບໍ່? ເຮັດບຸນປາກເຊກ່ອນ. ບຸນຊ່ວງເຮືອແລ້ວກ່ອນພີ່ນ້ອງ. ນັດກັນກັບທີມງານເລີຍເນາະ ວ່າຊິໄປຫັ້ນໄປນີ້ເນາະ. ດຽວຖ້າເບິ່ງ ຟັງເບິ່ງອີກວ່າຊິຕະຫຼອດຢູ່ບໍ່. ທົ່ວຫັ້ນກໍຢາກໄປຢູ່ ແຕ່ວ່າທາງມັນຂາດ ໄດ້ຍິນຂ່າວວ່າ ເຫັນຂ່າວລົງໂຊຊຽວວ່າທາງຂາດ. ໂອເຄພີ່ນ້ອງ ດຽວເຮົາຂໍອະນຸຍາດກິນເຂົ້າຮອງທ້ອງກ່ອນເນາະ ດຽວຈັ່ງໄປພົບພໍ້ກັນນຳທາງເນາະ. ດຽວເດີນທາງຕໍ່ພີ່ນ້ອງ ລຸຍຝົນອີກມື້ໜຶ່ງ ປຽກອີກພີ່ນ້ອງ. ໄປ ໄປເຈີກັນພີ່ນ້ອງ. ໜ້າໃນເນາະ ໜ້າອ້າຍດອນພີ່ນ້ອງ. ຝາກອັນນີ້ໄປໃຫ້ບ່າວສຸກເນາະ. ມັນຊິອອກມາບໍ່ລະ ຈະບອກມັນບໍ່ລະ? ມີນາຍຊິເຂົ້າເມືອບໍ່? ບໍ່ໄດ້ເຂົ້າເມືອ ບໍ່ຊົງຊິໄດ້ເຂົ້າ ເຂົາເບິ່ງ. ໃຫ້ໃຜ? ຕ້ອງໄດ້ ຂອງເພິ່ນຕ້ອງໄດ້ ບໍ່ໄດ້ກໍຂີ້ ກໍໄປເຕີມ ເປັນໃສ່ເຂົ້າ ໄປນາເຂົ້າ ອັນນັ້ນ ຄືນ້ອງລັດເຮັດຢູ່ໃນຄລິບກ່ອນເນາະ ໃສ່ ຝາກໄວ້ຢູ່ກັນ ຕາມັນ ໄວ້ໃນກະຕ່າລົດເນາະ. ໄປນີ້ໄດ້ນ້ອຍໆ ພຸ້ນ ວາງໃນກະຕ່າລົດມັນ. ທ້ອງແປດລາວຄຳສີ ຍັງຄືມາໄລ່ຫໍແທ້. ໄຟລຸກອາບາບ ດອກດາວດິນເນາະ ເອົາຝາກໃຫ້ບ່າວສຸກ. ຫຼາຍຢູ່ ແຕ່ວ່າບໍ່ໄດ້ລົງເກັບ ມັນຢູ່ອັນນັ້ນ ຢູ່ແຄມທາງ ເອົາໄປໃຫ້ເພິ່ນໜ້ອຍ. ນາຍ ນີ້ເດີ ເອົາມາໃຫ້ບັກສຸກ ເອົາມາໃຫ້ບັກສຸກ ອັນນັ້ນ. ເຈົ້າເຂົ້າເຊມັນ ເຈົ້າຄືບໍ່ໄປຕັດຜົມນະ? ຂ້ອຍຊິຕັດຢູ່ຫັ້ນນີ້. ເຈົ້າຄືບໍ່ຕັດ ເຈົ້າເຂົ້າໄປຫັ້ນນາ. ແປະບໍ່ໄວ້ ມັນເປັນຂອງຜົມ. ກັນຝົນ ກ່ອນຊິໄປສະຫວັນຕັດເດີ ຢ້ານໄປພໍ້ໝູ່ນາງງາມແລ້ວ ໂອ້ຍ ຊວນຊິພາກັນໄປອັນນັ້ນເດ້ ໄປສະຫວັນນະເຂດມື້ອື່ນ. ນ້ອງລັດ ສາວນ້ອຍ ບ່າວນ້ອຍ ທາງພີ່ນ້ອງ ຄຳປູນາ ໂອເຄ ປູກໍໄປ ໄປນຳກັນ ນັ່ງນຳກັນ ຄຸຍກັນແຫຼະ. ເວົ້າກັນແລ້ວ ແຕ່ຍັງທັນເວົ້າເຖິງວ່າອັນ ລົດມັນຊິພໍກັນຫຼືບໍ່? ເອົາ ກະຫ້າຄົນ ນີ້ນະ ກະນັ່ງທາງໜ້າ ທັງນັ່ງສີ່ຄົນກໍໄດ້ເນາະ. ໄດ້ ບຽດກັນແດ່ແຫຼະ. ກະບໍ່ໃຫຍ່ປານໃດດອກ ຜູ້ຍິງກໍໄດ້. ປ້າດ ເບິ່ງໄຟ ອັນນີ້ອຸ່ນປີ້ງໄກ່ຄື ຊື້ປີ້ງໄກ່ມາຝາກ ໄປໆ ເອົາຂອງມາຝາກໃຫ້ບ່າວສຸກຢູ່ຖຽງນາ ມາແວ່ທີມງານ ເຊົ້າກໍເລີຍ ຊິພາກັນກັບໄປພີ່ນ້ອງ ເດີນທາງຕໍ່ປາກເຊ. ເຢ້ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ມາແລ້ວ ທຸກຄົນ. ໃຊ້ຂອງຝາກຂ້ອຍ ດອກແຂ້ວເນາະ ເປັນແບບຄືອັນນັ້ນ ຜັກຕິດແຂ້ວນີ້ເຮີ້ຍ ມັນຫຼາຍສີເດ້. ມັນງຽບແມ່ນ ກໍຄືຕອນເອົາພິກຕິດແຂ້ວນີ້ ເດີນທາງມາຮອດ ເພາະວ່າສາຍດຸ້ງເດ້. ສາຍດຸ້ງສີຂຽວຄືຢູ່ທາງກາງຊະ ຈັກລາວເຮັດໃຫ້ເອງນີ້ ລາວທຳອິດແຮ່ງລາວເອົາອັນນັ້ນ ລາວເອົາສີເຫຼືອງກັບສີສົ້ມມາຢູ່ທາງໜ້າ ເຂົາຄິດວ່າຜັກຕິດແຂ້ວ ທີ່ລາວປ່ຽນສີໃຫ້ມາໃສ່ໃໝ່. ນີ້ທຸກຄົນ ອັນນີ້ກໍຂອງຝາກ ໃສ່ ອີ່ຫຍັງ ຕົວນີ້ບໍ່ກ່ຽວເຮີ້ຍ ຕົວນີ້ ນີ້ເດ້ ພີ້ ເອົາອອກກ່ອນ ໄປຕໍ່ ໄປເຕີ. ໂອ້ ຜັກອັນນັ້ນ ຫຼອກດິນ ຫຼອກດິນບໍ? ຊິຜັກນີ້ຊະ ຕາໂຂ ສາວນ້ອຍກໍຕ້ອງເຄີຍເຫັນ ເຫັນແຕ່ໃນຄລິບ ເປັນ ແບບເມືອກ ເຮົາເຮັດຈັ່ງໃດນີ້? ເອົາໄມ້ຍ່ອງ ເອົາໄປຕຳ ຕຳແລ້ວກໍຊາວ ອັນນັ້ນ ເອົານ້ຳໃສ່ ຊາວອອກ ເອົາຕອງແຕ່ນ້ຳມັນ ເອົາແຕ່ນ້ຳໄປໝາເຂົ້າເນາະ. ໂອເຄ ສາວນ້ອຍເຫັນແຕ່ໃນຄລິບເຂົາເຈົ້າເຮັດ ຄືຈັ່ງວ່າເຂົ້າງາມງາມ ພີ່ນ້ອງ. ນີ້ໃນໃບຕອງ ຕົວໃນໃບຕອງນີ້ຊິງາມແດ່ ເອົາແກະອອກໃນໃບຕອງ. ເອົ້າ ຄືຈະເກັບເອົາຢູ່ໃສຄືໄດ້ຫຼາຍແທ້? ຢູ່ທາງເຮົາອອກໜ້າໂດດ ຫຼາຍປານໃດ ຫຼາຍໜຶ່ງ ບໍ່ແກະອອກເນາະ. ບໍ່ແກະກໍໄດ້. ຜູ້ດີເຕັມນີ້ ໃຫ້ບ່າວສຸກມັດໜຶ່ງຂອງເພິ່ນ. ດຽວເມືອຊິລອງເອົາໄປໝາເຂົ້າມື້ອື່ນ ຊິອັນນັ້ນ ຊິ ໝາແລ້ວກໍໃສ່ ໝາມື້ແລງ ແລ້ວກໍມື້ອື່ນເຊົ້າເຮົາກໍໜຶ້ງເຂົ້າ ແລ້ວກໍເຮັດແບບອັນນັ້ນ ເຂົ້າເໝົາອັນນັ້ນກິນເນາະ. ສາວນ້ອຍກໍບໍ່ຢູ່ເດ້ ແຕ່ວ່າກໍຊິເຮັດ ເອົາໃສ່ຕູ້ເຢັນໄວ້ກໍໄດ້ ບັດເຮົາມາ ກໍຊິເນົ່າຕິ. ໃສ່ຕູ້ເຢັນໄວ້. ມີແຕ່ຊິມາເຂົ້າໄວ້ ມື້ອື່ນກໍຊິໃຫ້ເອື້ອຍລາວເຮັດ ຂ້ອຍຊິຖ່າຍຄລິບມື້ອື່ນຕອນເຊົ້າເອົາກໍໄດ້. ເອີ ເຮັດຕອນເຊົ້າເອົາກໍໄດ້. ຖ່າຍໄວ້ຫັ້ນນະ ແລ້ວເຮົາ ເມືອກໍ ເມືອກໍມາໄວໂລດ. ມາຮອດຈັກໂມງນີ້? ມາຮອດເບິ່ງ ຍັງຄືປຽກເບິດເລີຍ. ອ້າວ ຝົນຕົກມື້ນີ້ແຮງເລີຍ. ຝົນຢູ່ເຊກໍຈະແມ່ນພີ່ນ້ອງເອີຍ. ຕົກເຂດເມືອງຄົງເດ້ ຕົກ ພາຍຸເຂົ້າ ພາຍຸບົວລອຍ. ເອີ ເຂົາວ່າເອົາກະທິກັບອັນນັ້ນມາໃສ່ ມັນຊິເປັນຂອງຫວານບໍ່? ຄັນອັນເປັນອີ່ຫຍັງກໍ ຄັນວ່າເປັນໄວລຸ້ນກໍມ່ວນ. ແມ່ນ. ບົວລອຍຈະເພິ່ນເດ້. ນ້ອງນັດເພິ່ນກໍເດີນທາງມາຮອດເນາະພີ່ນ້ອງ. ຈົນເພຍ ສາມມື້ ເດີນທາງຕາກຝົນ ພີ່ນ້ອງ. ຄືຈັ່ງມາເຫິງໆເລີຍ. ເຫິງຊະບໍ່? ເຫິງບໍ່ ຂ້ອຍແບບວ່າເຮົາຖ້າຫັ້ນນະ. ເອີ ມາໄວໆຕິວ່າ ມາໄວໆຕິວ່າຢູ່. ແຊດນຳຢູ່ຄູ່ມື້ ແຮງໃຫ້ມາແຕ່ມື້ວານມື້ຊືນພຸ້ນນະ. ຫຼັບເລີຍ. ໄອ້ແສງມາຮອດກໍດັບ ເພິ່ນບໍ່ໄດ້ນອນ. ນີ້ແຫຼະພີ່ນ້ອງ ຊິໄປໃສຕໍ່ມື້ນີ້? ວ່າຊິໄປປ່ຽນດອກແຂ້ວ. ໄປປ່ຽນດອກແຂ້ວ. ປ່ຽນດອກແຂ້ວ ຫຼືວ່າຢາກສາຫົວນະ. ໄປບໍ່? ໄປສາຫົວບໍ່? ໄປສາເລີຍມື້ວານນີ້ໄດ້ເລີຍເຈົ້າຫັ້ນ. ສາເລີຍ. ຢາກໄປເຮັດເລັບຢູ່ ແຕ່ວ່າ ຂ້ອຍຢາກທາສີເລັບຊື່ໆ. ໄປເຮັດເຮືອນ ຮ້ານເອື້ອຍຕາດຳບໍ່? ທາສີເຈວຊື່ໆບໍ່? ເອີ ໄປບໍ່? ໄປບໍ່? ຕາດຳເນາະ. ໂທໃສ່ລາວກ່ອນວ່າລາວຊິວ່າງ. ລະຫວ່າງໂທຖາມລາວກ່ອນ. ໂອເຄ ພີ່ນ້ອງ ເຮົາມາຮອດຫ້ອງນີ້ກໍຊິຫາພັກຜ່ອນກ່ອນຈັກຄາວເນາະ. ວັນມື້ອື່ນກໍຊິເດີນທາງພີ່ນ້ອງ. ຊິເດີນທາງໄປສະຫວັນນະເຂດກັບອ້າຍເຜິ້ງເນາະ. ສາວປູກໍວ່າຊິມານອນນຳມື້ແລງ ຈັກເພິ່ນຊິມາຈັກໂມງ. ເບິ່ງກ່ອນວ່າເພິ່ນຊິມາແລ້ວບໍ່. ເພິ່ນມາໃຫ້ອັນມານອນນຳເຈົ້າຫັ້ນແຫຼະ. ເຈົ້າກໍມານອນນີ້ ເມືອເກັບເອົາເຄື່ອງ. ມານອນຢູ່ໃນຫ້ອງເຈົ້ານີ້ແຫຼະ. ກຸນແຈນຳອ້າຍສີ. ລາວໄປນຳ. ໃຫ້ອ້າຍແສງໄປນອນນຳອ້າຍເຜິ້ງບໍ່? ບໍ່ຍາກດອກ. ລອງເບິ່ງ ເພາະວ່າເພິ່ນກໍຊິໄປອັນນັ້ນສະຫວັນນຳນະທຸກຄົນ. ໄປເສຍອັນນີ້ລະ ວ່ານ້ອຍໆກໍໄປ. ຂ້ອຍຕື່ນເຕັ້ນເດ້. ເຮົາເດີນທາງອີກ ເຮົາມີແຕ່ເດີນທາງເນາະ. ເດືອນນີ້ເດີນທາງຂະໜາດ. ເດີນຢູ່ເບິດມື້. ຜູ້ດີເບິດເດືອນນີ້ ສາວນ້ອຍກັບນ້ອງດັດເດີນທາງ ຜູ້ດີເບິດເດືອນນີ້ເລີຍ. ແລ້ວໄປກົດຊິວກໍປານນັ້ນອີກ. ເວລາ ມີແຕ່ຊິແບບວ່າໄປຕະຫຼອດເນາະ ມີເວລາ. ຖ້າອ້າຍແສງແດ່ ລາວບໍ່ຕື່ນເດ້ ບໍ່ຕື່ນແຕ່ເຊົ້າ ລາວຫາກໍນອນ. ທຳອິດວ່າຊິໂທຫາເຈົ້າ ແຕ່ໂທປຸບເນັດເບິດ. ຄັນວ່າຊິລຸກໄປຊື້ແຕ່ເຊົ້າ ເຂົາບໍ່ທັນເປີດຮ້ານ. ເອີ ຢ່າ ທະນາຍເນາະ. ບັດວ່າ ຊິເປັນສາວ ເພາະວ່າ ເພາະວ່າ ອ້າຍ ນ້ອຍໆນີ້ມັນ ວ່າຊິໂທຫານ້ອງດັດ ໃຫ້ມາແຕ່ເຊົ້າໄດ໋ ຕົວເອງຕື່ນແລ້ວ ແຕ່ວ່າເນັດມັນເບິດ. ຊິໂທປຸກຈົນຕື່ນເພິ່ນວ່າ ທາງນີ້ຕື່ນເອງນີ້ນະ. ໂອເຄ ພີ່ນ້ອງ ເຮົາກໍຊິໄດ້ປິດຄລິບໄວ້ພຽງສ່ຳນີ້ເນາະ. ຝາກທຸກຄົນເປັນກຳລັງໃຈແດ່ເດີ ກົດໄລກົດແຊ ເນາະ. ມື້ວັນທີ 30 ອາລິຕາກໍເປັນມື້ປະກວດມື້ສຸດທ້າຍເນາະ ເປັນມື້ໄຟນໍ. ມື້ແບບວ່າໃຜຊິຊະນະ ໃຜຊິເປັນ ທີໜຶ່ງກໍຄືມື້ນັ້ນໂລດພີ່ນ້ອງ. ເພິ່ນຮັບປິດໂຫວດຫັ້ນ 2 ທຸ່ມໃນວັນທີ 30 ເດືອນກັນຍາ. ຜູ້ໃດຢາກໂຫວດໃຫ້ກໍສາມາດໂຫວດໄດ້ເດີ. ມື້ 30 ນັ້ນຄືຊິດຸເດືອດນະ ຄືຊິແບບນັກມວຍຄູ່ເອກວ່າຊັ້ນຊະ. ອຸກໃຈນຳນະ. ຕອນນີ້ມັນມີຜູ້ໜຶ່ງແບບວ່າ ອັນນັ້ນ ຄະແນນນັ້ນສູສີກັບອາລິຕາ. ແມ່ນ ພີເຈ 10 10 ຫຼືວ່າເບີ 10. ແມ່ນ ສາວນ້ອຍບອກຜິດ. ມື້ນັ້ນແຮງ ແຮງຊິໜັກໂລດນະ. ສູສີກັບອາລິຕາແຮງຕອນນີ້ ເດີນກັນບໍ່ພໍເທົ່າໃດ. ຂ້ອຍຢ້ານບັດມື້ປະກວດ ຂ້ອຍຢ້ານເຂົາຊິໂຫວດໃຫ້ລູກເຂົາອີກ. ເອີ ເຂົາກໍຄົນມີນີ້ກໍບໍ່ວ່າດອກເນາະ. ເປັນຄົນມີນະ ແຕ່ວ່າຕອນນີ້ອາລິຕາ ສູ້ໆແຫຼະ ອາລິຕາ ກໍຊິເວົ້າບໍ່ໄດ້ວ່າເທື່ອອາລິຕາກໍຊິເນາະ ກໍມີສະຕັອກໄວ້ຫັ້ນແຫຼະ. ມີແຕ່ວ່າຝາກພໍ່ແມ່ພີ່ນ້ອງ ປ້າລຸງອາວອາເນາະ ໄປໂຫວດ ໄປເປັນກຳລັງໃຈໃຫ້ອາລິຕາ. ແມ່ນ ເປັນກຳລັງໃຈໃຫ້ເຮົານຳແຫຼະ. ມື້ອື່ນນີ້ຊິໄດ້ເດີນທາງແລ້ວເນາະ ຜູ້ໃດຢາກສະໜັບສະໜູນຄ່ານ້ຳມັນນ້ຳມັນ ສາມາດຕິ່ງໆມາຫາໄດ້ເດີພີ່ນ້ອງ. ເອົາຕິ່ງໆຊະເນາະ. ເນາະ. ເຮົາກໍຊິຫາພັກຜ່ອນແຫຼະ. ແມ່ນ ເພິ່ນກຽມເກັບເຄື່ອງໄວ້. ຄືໄດ້ກໍຊິອອກໄປເກັບເຄື່ອງເກັບຫຍັງ ມື້ແລງກໍເບິ່ງວ່າຊິເຂົ້າມານອນພີ້ ຈັ່ງຕື່ນສະບາຍ. ມັນຈັ່ງປຸກກັນໄດ້ຫັ້ນນະ ແບບວ່າຄັນນອນຢູ່ໃຜຢູ່ມັນນະ ມັນກໍຊິໂທປຸກໄດ້ ມື້ໜຶ່ງກໍວ່າຫຼັບອີກຫັ້ນນະ. ໂອ ອເຄ ພີ່ນ້ອງ ມີແຕ່ວ່າພໍ້ກັນຄລິບໜ້າ EP ໜ້າເນາະ. ຝາກຕິດຕາມຜົນງານ ຫຼືວ່າການແຂ່ງຂັນຂອງອັດຕານີ້ ຜ່ານ ເຮົາຈະຖ່າຍຄລິບລົງ ຜ່ານເພຈອັນຮ້ານ ຮ້ານຄຳພໍໃຈ ຫຼືວ່າໄລຟ໌ສົດນີ້ເນາະ ເຂົາໄລຟ໌ສົດ. ແມ່ນ ເຂົາໄລຟ໌ສົດ. ພິມເຂົ້າໄປໂລດ ຮ້ານຄຳພໍໃຈ ເປັນພາສາລາວ ຫຼືວ່າພາສາໄທ ມັນກໍຊິຂຶ້ນດອກເນາະ. ແມ່ນ ເປັນພາສາອັງກິດກໍໄດ້ ເປັນອີ່ຫຍັງ ຄາຣາໂອເກະຫັ້ນແຫຼະພີ່ນ້ອງ. ຮ້ານຄຳພໍໃຈເນາະພີ່ນ້ອງ. ໂອເຄ ບາຍບາຍ ບາຍບາຍ ຝາກເບິ່ງໂຄສະນາແດ່ເດີ. ສະບາຍດີ.